ອັນນີ້ເມື່ອລະ. ແມ່ນ. ມັນຫັກແລ້ວວະ. ຫັກກະຢ່າມັນຈັກແມັດນະ ໄລ່ເອົາແມັດໜຶ່ງກໍໄດ້ ວັດເອົາໄປ. ໃສ ແຕ່ຂອງໃໝ່ກໍຈັກຢູ່ໃສລະ. ນີ້ໆໆ ເອົາພຽງນີ້. ເອົາຕົວນີ້ ເອົາ. ແມັດໜຶ່ງ 100 ນີ້ເດ້. ນີ້ໆ ເອົາພຽງນີ້ ເອີ ໄປພີ້. ຂອງໃໝ່ບໍ່ມີນະ ຂອງໃໝ່. ຂອງໃໝ່ກໍຈັກສ້າງເອົາໄວ້ໃສລະ. ອໍ ເດ ເຈົ້າກໍໄປຕັດເອົາໃໝ່ເດ້. ມື້ນັ້ນເຂົາ ຕອນເຮົາຊື້ເດ້ນະ. ໂອ້ 3 ແມັດ ຢູ່ໃສລະ? ເບິ່ງ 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 ພີ່ນ້ອງເອີຍ ເອົາໄປສີ່ຊ່າງ. ເອີ ເອົາຕົວ 3 ນີ້ລະ. ເທື່ອລະ 2 ແມັດ 2 ແມັດອັນນີ້. ເອີ ເອົາໄປ 2 ແມັດ. 4 ແມັດ. 6 ແມັດ. ນະ ຂອງໃໝ່ມາແລ້ວ. 8 ແມັດ. ເອົາ ພີ່ນ້ອງເອີຍ ບັນຍາກາດຕອນຄ່ຳໆເນາະ ເຮົາກໍຢູ່ເຮືອນອ້າຍແກ້ວເອື້ອຍວັນຄືເກົ່າ ພີ່ນ້ອງເອີຍ. ໂອ້ ທາງເອື້ອຍວັນເພິ່ນຈະຫົດຜັກ ພີ່ນ້ອງ. ເຮືອນນີ້ຍັງອີກບໍ່ດົນກໍໄດ້ປຸກແລ້ວເນາະເອື້ອຍເນາະ. ໂດຍ. ຍັງອີກປະມານ 2-3 ວັນເນາະ. ແຫ້ງແລ້ວບໍ່ເອື້ອຍນີ້ຮະ? ແຫ້ງແລ້ວ. ໂອ້ ງາມພີ່ນ້ອງເອີຍ ບັດນີ້ ງາມແລ້ວບັດນີ້ເນາະ. ຄັກແລ້ວ ຄັກແລ້ວບັດນີ້ພີ່ນ້ອງ ນ້ຳມັນຈະໄຫຼລົງເລີຍພີ່ນ້ອງບັດນີ້ເນາະ. ເຮັດຫຍັງນ້ຳນີ້? ຊິຫົດຜັກ. ຊິຫົດຜັກ. ໂອ້ ໂດຍ ໂດຍ ຊິຫົດຜັກພີ່ນ້ອງເອີຍ. ຝົນບໍ່ໄດ້ຕົກກໍຫຼາຍມື້ແລ້ວເນາະເອື້ອຍເນາະ. ໂດຍ. ສອງມື້ພຸ້ນແຫຼະພີ່ນ້ອງເອີຍ ມື້ສອງມື້ພຸ້ນແຫຼະ. ເນາະ. ຝົນບໍ່ຕົກ. ຝົນບໍ່ຕົກ ໂອ້ຍ ມັນຂາດຝຸ່ນແລ້ວເອື້ອຍເອີຍນີ້. ມັນຂາດຝຸ່ນແລ້ວ ຍັງບໍ່ໄດ້ໃສ່ຝຸ່ນ. ມັນຢາກແດງ ມັນຂາດຝຸ່ນ. ເຜົາອັນນັ້ນຢູ່ນະ. ອັນໃດກໍເອື້ອຍ? ຈູດອັນນັ້ນຊິເອົາຝຸ່ນໃສ່. ໂອ້ ຈູດຂີ້ແກບ. ໂດຍ. ຈູດຂີ້ເລື່ອຍ ຊິເຮັດຝຸ່ນ. ໂດຍ. ຄັນມີຂີ້ໄກ່ເນາະ ຫຼືວ່າຂີ້ງົວຂີ້ຄວາຍກໍໄດ້ຈູດເນາະ. ແມ່ນ. ອັນນີ້ຜັກອີສັງອັນນີ້ຫັ້ນ? ຜັກອີຫຍັງ ຜັກອີ່ຕູກັບຜັກຫອມປ້ອມ. ໃນຜັກອີ່ຕູກັບຜັກຫອມປ້ອມເນາະ. ໂດຍ. ມັນຍັງເປັນເບ້ຍຢູ່ພີ່ນ້ອງ ຍັງນ້ອຍໆຢູ່ເນາະ ມັນກໍຫາເລີ່ມຂຶ້ນ. ໂອ້ ເລີ່ມງາມແລ້ວພີ່ນ້ອງເອີຍ. ໃນຕິບເຂົ້າຫັ້ນເດ້ເອື້ອຍ. ອັນນັ້ນມະເຂືອ ເມັດມະເຂືອ. ເມັດມະເຂືອ. ໂດຍ. ກໍຫາເລີ່ມຂຶ້ນພີ່ນ້ອງເອີຍ. ຜັກກາດ. ອັນນັ້ນຜັກກາດເນາະ. ໂດຍ ອັນນີ້ຜັກຫອມປ້ອມ. ຜັກຫອມປ້ອມຕົວນະ. ຍັງອີກພຸ້ນແຫຼະ ປະມານວ່າທິດໜຶ່ງສອງທິດພຸ້ນແຫຼະເນາະ. ໂດຍ. ກໍມັນຊິເລີ່ມໃຫຍ່ຂຶ້ນພີ່ນ້ອງ. ເພາະວ່າໃນໂຕບໍ່ທັນໄດ້ອອກກໍມີເດ້ນີ້ ໃນແດງໆໜ້ອຍໆນີ້ພີ່ນ້ອງ ແມ່ນໝົດນີ້. ຊື້ເຂົ້າໃຫ້ໃຜ? ໂອ້ ພີ່ນ້ອງເອີຍ ຈັກນີ້ຊິສຸກແລ້ວບໍ່ນີ້ຮະ? ນີ້ເກັບປີ້ນແລ້ວ ມັນຊິສຸກແລ້ວ. ໂອ້ ຜູ້ເຈົ້າຂອງທີ່ດິນມາ. ເອົ້າ ພີ່ນ້ອງ ບ່າວສັນຍາຊິໄດ້ອັນ ພາໄປເບິ່ງເຈົ້າຂອງທີ່ດິນມາເນາະ. 10 ແມັດ ເພິ່ນວ່າຊິຊື້ອອກໄປອີກບ່າວຫຼ້າເນາະ ທັງຜູ້ໃຫຍ່ໃຈດີ ທັງບ່າວຫຼ້າພີ່ນ້ອງ. ໃຊ້ 10 ແມັດ ກະວ່າພຽງໃດ? ເຂົາບອກເອົາແມັດມາແທກ. ກະເອົານີ້ແຫຼະ. ກະເອົາ ແທກນີ້ແຫຼະ ເອົາແມັດມາແທກ. ອໍ ອ້າຍແກ້ວ. ແກ້ວ ແກ້ວ. ອ້າຍແກ້ວເອີຍ. ສະບາຍດີກ່ອນເດີລຸງ. ເອົາ ສະບາຍດີລຸງ ສະບາຍດີ. ສະບາຍດີ ສະບາຍດີ. ໂດຍ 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 ໂດຍ. ໂອ້ ມືດຟ້າຂະໜາດຝົນເນາະ. ຝົນຊິຕົກແຫຼະ. ເປັນຈັ່ງໃດ ໄປຫາຫຼາຍມື້ກໍບໍ່ເຫັນ ໂທໄປກໍບໍ່ຕິດ. ໄປຫາງົວ. ໄປຫາງົວ. ເອີ. ໂອ້ ຍັງບໍ່ພໍ້ຍັງໂຕໜຶ່ງ ບໍ່ເຫັນ ເຫັນໂຕໜຶ່ງ ບໍ່ເຫັນຢູ່ນີ້. ໂອ້ ແຖວໂຄກແຫຼະ ໂຄກ ຕາທອງພຸ້ນແຫຼະຫາ. ບໍ່ ບໍ່ໄດ້ຢູ່. ໂອ້ ອັນນີ້ກໍມາເອົາລູກປາ ມາພໍອັນນັ້ນ. ໂອ້ ມາຊື້ລູກປາ. ເອີ. ເອົາໄປ ລູກບໍ່ໄດ້ບອກບໍ່ວ່າ ຄືເຮົາຝາກບອກນຳລູກຊາຍ ບໍ່ໄດ້ເຂົາ ນະ. ຈະມາ ຈະມາແຕ່ເວັນພຸ້ນບໍ່? ມາເມື່ອກີ້ນີ້. ໂອ້ ມາກີ້ນີ້ເນາະ. ເຮົາກໍວ່າອັນແລກເຮົາກໍຝາກນຳບອກລູກຊາຍ. ເອົາແມັດມາໄອ້ແກ້ວ ແມັດ ແມັດມາດູ. ເອົາຕົວນັ້ນກໍໄດ້. ເນາະ ຊິໃຫ້ທາງອັນດຽວກັບເຈົ້າຂອງດິນວັດດິນໄປກ່ອນ. ແມ່ນ. ມັນຫັກແລ້ວຫວາ? ຫັກກະຢ່າມັນຈັກແມັດນະ ໄລ່ເອົາແມັດໜຶ່ງກໍໄດ້ ວັດໄປວັດໄປ. ໃສ? ແຕ່ຂອງໃໝ່ກໍຈັກຢູ່ໃສລະ. ນີ້ໆໆ ເອົາພຽງນີ້. ເອົາຕົວນີ້ ເອົາ ແມັດໜຶ່ງ 100 ນີ້ເດ້. ນີ້ໆ ເອົາພຽງນີ້ ເອີ ໄປພີ້. ຂອງໃໝ່ບໍ່ມີນະ ຂອງໃໝ່. ຂອງໃໝ່ກໍຈັກສ້າງເອົາໄວ້ໃສລະ. ອໍ ເດ້ ເຈົ້າກໍໄປຕັດເອົາໃໝ່ເດ້. ມື້ນັ້ນເຂົາ ຕອນເຮົາຊື້ນັ້ນນະ. ໂອ້ 3 ແມັດ. ຢູ່ໃສລະ? ເບິ່ງ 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 ພີ່ນ້ອງເອີຍ ເອົາໄປສີ່ຊ່າງ. ເອີ ເອົາຕົວ 3 ນີ້ລະ. ເທື່ອລະ 2 ແມັດ 2 ແມັດອັນນີ້. ເອີ ເອົາ 2 ແມັດ. 4 ແມັດ. 6 ແມັດ. ນະ ຂອງໃໝ່ມາແລ້ວ. 8 ແມັດ. ອໍ ຢາເອົາຕົວນີ້ກໍໄດ້. ໄດ້ ມີຕົວໃໝ່ກໍເອົາຕົວໃໝ່. ມາດູ. ເອົາແບບຕົວແນ່ນອນໂລດພີ່ນ້ອງເອີຍ ຈັກໜ່ອຍເພິ່ນວ່າມັນບໍ່ແນ່ນອນເນາະ. ເອົາໄປໄວ້ ແທກໃໝ່ກໍໄດ້ບໍ່ລະ? ແທກໃໝ່ກໍໄດ້ ແທກໃໝ່ກໍໄດ້ ມັນຈັ່ງແນ່ນອນເນາະ ພໍ່ຕູ້ເນາະ. ບໍ່ດຶງສຸດເດີໄອ້ແກ້ວ ເພາະວ່າດຶງສຸດຢ້ານມັນອັນນັ້ນ. ຈັກແມັດ 5 ແມັດພຸ້ນນະ. ແມ່ນ ເອົາ 4 ແມັດເນາະ ເອົາ. ນີ້ໆ 4 ແມັດນີ້. ເອົາ ສີ່ 8 ແມັດຄືເກົ່າ ຄືວ່າ ຄືເກົ່ານັ້ນລະ. 8 ແມັດ. ເຂົ້າມາ ເຂົ້າມາ 2 ແມັດ. ຫຍັບເຂົ້າມາໄອ້ແກ້ວ 2 ແມັດ. ນີ້ໆ ນີ້ 2 ແມັດ. ເອົາລົງ ເອົາລົງ ເອີ ຢ້ຽມ. ເອົາ 80. 10 ສ່ຳນີ້ແຫຼະ ຢູ່ລຸ່ມພູຄືກັນ ດຶງອອກມາ 10 ແມັດ. ໄປ ພີ່ນ້ອງໄປເບິ່ງກັນ. ໄປ ພີ່ນ້ອງເກົ່າ ເຂົາກໍເຮັດຄອກໄກ່ອັນນີ້ເດ້. ແມ່ນ ເຮັດຄອກໄກ່ໜ້າຈະໄດ້ໝ່ອງນີ້ບໍ່ລະ? ມັນກວ້າງເນາະ. ໂດຍ ມືໄປເຮັດແລ້ວແຫຼະ ລົງມືເລີຍ. ໂດຍ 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 ແມ່ນ ທາງເຮົາກໍຢາກໃຫ້ມັນເສັດສິ້ນເນາະ ບໍ່ລະເນາະ. ໃນໜ້າທີ່ການງານກໍວ່າແມ່ນພີ່ນ້ອງເອີຍ. ໂອ້ ອັນນີ້ເປັນເຕົາເພິ່ນບໍ່ ບໍ່ລະນີ້? ແມ່ນໆ. ໂອ້ ພີ່ນ້ອງເອີຍ ອັນນີ້ຈະເປັນເຕົາຖ່ານເນາະ. ໂອ້ ໃຫ້ແກ້ວຊື້ນີ້ກໍໄດ້ທັງເຕົາພ້ອມພີ່ນ້ອງເນາະ. ພີ່ນ້ອງເອີຍ ຊິໄດ້ວັດເບິ່ງດິ. ຈັກແມັດອັນນະ? ສີ່ ສີ່ ເອີ. ເອົາ ພໍບໍ່ກະ? ເອົາມາໃຫຍ່ໆໃນຂີດໄອ້ແກ້ວ ເອົາ ເອົາ ເອົາ. ແປດ ໄດ້ເຕົາ. ແປດ. ອ້າວ ໄດ້ທັງເຕົາແລ້ວບັດນີ້. ໄດ້ທັງເຕົາພ້ອມ ດຶງ 2 ແມັດອ້າຍ. ອໍ ສູງເນາະ ສູງເຕົາ. ມາ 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 ເຈົ້າໄປເອົາສຽມດູ ໄປເອົາສຽມຂຸດຫຼັກໄວ້ດູ. ເອົາ ຂຸດຫຼັກ ກ່ອນ. ເບິ່ງ ຂີດກະ ເບິ່ງນີ້ ເບິ່ງຫົວເຂົ່າເຈົ້ານີ້ ເບ້ ຜູ້ໜຶ່ງມາພີ້. ເອີ ມາພີ້ເນາະ. ເອີ ລົງມາພີ້ ເອົາໄວ້ ເອີ ຫັ້ນແຫຼະ. ເອົາສຽມຂຸດໃສ່ຫຼັກມັນ. ເອົາຫຼັກມາຂຸດ. ແມ່ນ ໂອ້ ຝົນຕົກ. ມັນບໍ່ໄດ້ມາ ມັນຝົນຕົກແລ້ວມັນທາງ. ແມ່ນ ຝົນຊິຕົກຫ້ຳ ບ່າວພອນກໍບໍ່ຈັກເນາະ. ໂດຍ ເອົາ ແນ່ນອນແຫຼະ. ເທົ່າໃດບາດນີ້ລາຄາ? ລາຄານີ້ 10 ເນາະ. 10 ລ້ານວ່າຊັ້ນພີ່ນ້ອງເອີຍ. ແມັດລະລ້ານເນາະ. ແມັດລະລ້ານ ແມັດລະລ້ານພີ່ນ້ອງເອີຍ ເພິ່ນວ່າ. ລົດໃຫ້ແດ່ ລົດຊິຖົມອີກ ລົດໄດ້ບໍ່? ບໍ່ ນີ້ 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 ທາງບ່າວຫຼ້າໄປຕໍ່ລອງລາຄາລອງເບິ່ງພີ່ນ້ອງເອີຍ. ໂອ້ ດີໃຈບໍ່ອ້າຍແກ້ວ? ໂດຍ. ໂອ້ ໄປໄດ້ອັນນີ້ກໍໄດ້ທັງເຕົາເລີຍເນາະອ້າຍເນາະ. ໂດຍ. ແຕ່ເຕົານີ້ບໍ່ແມ່ນຂອງລາວ. ເຕົາບໍ່ແມ່ນຂອງລາວ ກໍເປັນຂອງເຈົ້າເລີຍ. ກໍແມ່ນ. ເພາະວ່າມັນຢູ່ໃນດິນເຈົ້າເດ້ ຄັນວ່າຊື້ເນາະ. ໂດຍ. ທາງນັ້ນຍັງຕໍ່ລອງລາຄາ. ໂຕທີ່ຖືກກ່ອນຫັ້ນຈັກແມັດ? 15 ແມັດເນາະ. ແມ່ນ. 15 ແມັດຫັ້ນເທົ່າໃດຈັກລ້ານຫັ້ນນະ? 14. 14. 14 ຫຼື 15 ວະ? 14. 14. ແມ່ນບໍ່? ບາດນີ້ພັດ 10 ແມັດ ອັນ ພັດໄດ້ 10 ລ້ານ. ແຕ່ແລ້ວແຕ່ທາງຜູ້ໃຫຍ່ເພິ່ນຊິຊື້ໃຫ້ເນາະ. ໂດຍ. ອ້າຍແກ້ວເນາະ. ບໍ່ ແຕ່ເຮົາກໍເອົາ ແຕ່ຄືມັນອັນນັ້ນເນາະ. ເອົາພໍແລ້ວສ່ຳນັ້ນ ທາງໄວ້. ສາທຸ ຜູ້ໃຫຍ່ໃຈດີຊື້ເນາະ. ໂດຍ ສາທຸເນາະ ບຸນຄ້ຳນຳສູ່ເນາະ. ໂດຍ. ເພາະວ່າແມ່ນ ແຕ່ບໍ່ຕິບໍ່ນັ້ນດອກ. ບໍ່ຕິບໍ່ທານເນາະ. ໂດຍ. ຄັນຖ້າວ່າໄດ້ຂ້ອຍກໍຊິ ມື້ອື່ນຂ້ອຍຊິຈັດການລະນະ. ແມ່ນໆ ຂ້ອຍຊິມ້າງໝົດຫັ້ນນະ. ໂອ້ ມ້າງຕາໜ່າງເລີຍເນາະ ອ້າຍແກ້ວເນາະ. ແມ່ນ. ມາຂຸດ ອ້າຍແກ້ວ ມາຂຸດ. ເພາະວ່າ ໃຫ້ອ້າຍເພິ່ນມາຂຸດກ່ອນພໍ ເນາະ ຊິໄດ້ຊື້ດິນມາຖົມອີກເນາະລຸງ. ກໍແນວແຫຼະ ຊື້ໄດ້ລະ. ນີ້ເຮົາຖົມ ອັນນີ້ເຮົາກໍຖົມເບິດເປັນ 10 ລ້ານ. ໂອ້ຍ ມາແລ້ວ ພໍຖົມດິນ ນີ້ໄດ້ນີ້ ມັນເປັນໂສກເປັນເຫວ ຂໍນຳບໍ່ໄດ້ບໍ່? ໄດ້ບໍ່? ເອີ ນັ້ນແຫຼະ. ໂຕນັ້ນຈັກລ້ານໂຕນັ້ນ? ບໍ່ລຸງ. 13. 13 ຈັກແມັດ? 10. 16 ຄູນ 10. 16 ຄູນ 18 ບໍ່? 18. 16 ຄູນ 18. ແໝ 15 ຄູນ 18 ໂອ້ຍ. ເອີ 15 ຄູນ 18. 15 ຄູນ 18. ໂອ້ ອັນນີ້ຄັນໄດ້ອີກ 15 ນີ້ກໍລາຄາສ່ຳເກົ່າເດ້ຊັ້ນນີ້ເນາະ. ໂຕນີ້ລາຄາແພງກວ່າລຸງເອີຍ. ແພງເລີຍ ມັນລົດ ມັນເປັນຊ່ວງໃໝ່ເດ້ ໄລຍະໃໝ່. ເອີ ໄລຍະໃໝ່. ໂອ້ ຂໍນຳບໍ່ໄດ້ບໍ່? ບໍ່ໄດ້ ມັນໂຕນີ້ບໍ່ໄດ້. 500,000 ໄປລົດໄປ ເຮົາຊິໄດ້ໄປເອົາໃບ ໂຕນີ້ໄປເຮັດ ເຮົາໃຫ້ແລ້ວຫຼຸດແລ້ວໂຕນັ້ນ. ບໍ່ ເຮົາຊິເອົາໂຕນີ້ໄປເຮັດອັນໃບຕາດິນອີ່ຫຼີ. ເອີ ບໍ່ ໃຫ້ແກ້ວເພິ່ນ. ໄດ້ບໍ່ລຸງ? ບໍ່ໄດ້. 9 ລ້ານ 5 ໄປ. ເອົານັ້ນແຫຼະ ບໍ່ໄດ້ແລ້ວ. ບໍ່ໄດ້. ບໍ່ໄດ້. ອີຫຍັງຄືຍ່າງເມືອ ໄປ ຝົນຕົກ. ຢຸດຢູ່ ເວົ້າກັນກ່ອນລຸງ ໃຫ້ມັນຄົບກ່ອນ ຕົກລົງກັນກ່ອນ ຕົກລົງກັນກ່ອນ. ໄປຢ່າງດຽວ. ໃຊ້ເບີ ໃຊ້ເບີເດ້. ເບີມີແລ້ວ. ມີແລ້ວ ມີແລ້ວ ໄປ ແລ້ວ. ໂອ້ ຢ້ານຝົນຕົກພີ່ນ້ອງ. ໂອ້ຍ ຕາຍ ຕາຍ ຕາຍ. ເປັນຈັ່ງໃດອ້າຍແກ້ວບາດນີ້ເຈົ້າ? ມາພີ້ ມາພີ້ ມາເບິ່ງຫຼັກດິນນີ້. ໂອ້ ຄັກເນາະອ້າຍແກ້ວບາດນີ້ເນາະ. ໄດ້ແລ້ວບາດນີ້ ຄອກໄກ່ກໍຊິຢູ່ນີ້ບາດນີ້ເນາະ. ຄອກໄກ່ກໍຊິຢູ່ນີ້ແຫຼະ ຄອກໄກ່ເນາະ. ຄືວ່າເຮັດແລ້ວກໍໄດ້ຄອກໄກ່ເນາະ ມື້ອື່ນນີ້. ໂອ້ ໄດ້ ໄດ້ ລົງມືໄດ້. ແລ້ວແຕ່ຊ່າງ ເພິ່ນ. ມື້ອື່ນນີ້ ມື້ອື່ນນີ້ເຮົາຮື້ໂຕນີ້ເນາະ. ຮື້ເບິດ. ໂດຍ ຖ້າໄດ້ ສົມມຸດວ່າຂ້ອຍຊິຮື້. ຮື້ເບິດເລີຍ. ຮື້ນີ້ ກະມັນໄດ້ແລ້ວລະ ເພິ່ນ ເຈົ້າຂອງເພິ່ນມາປັກຫຼັກໃຫ້ຂະໜາດນີ້ເນາະ. ມີແຕ່ມື້ອື່ນ ກໍຕົກລົງກ່ອນ. ບໍ່ຕົກ ອັນຄັນວ່າບ່າວຫຼ້າຊິຊື້ຕາມລາຄາເພິ່ນວ່າຫັ້ນ ຄື 10 ລ້ານ. ໂອເຄ ເພິ່ນຈະບໍ່ລົດ. ໂດຍ ແຕ່ວ່າເພິ່ນວ່າ 10 ລ້ານແລ້ວກໍເອົາໂລດ ເພິ່ນວ່າ ກໍເຮົາກໍເຮັດໄດ້ ເພາະວ່າເພິ່ນມາເຮົາກໍເອົາເງິນໃຫ້. ແລ້ວກໍບ່າວຫຼ້າຊິລອງ ບໍ່ ໃຫ້ທ່ານັ້ນຂ້ອຍຊິລົງມືແບບຂອງເອງເນາະ ຂ້ອຍແຮ່ງຢາກແລ້ວໄວໆນັ້ນນະ. ໂອເຄ ດີໃຈຢູ່ບໍ່ຊະ? ດີໃຈ. ໂອ້ ດຽວເຮົາຊິໂທໄປປຶກສາເຈົ້າຂອງເງິນເພິ່ນກ່ອນເດີ. ໂດຍ. ຖ້າເພິ່ນ ຖ້າໄດ້ປຸບ ຂ້ອຍກໍຢາກໄດ້ແດ່ເນາະ. ຂ້ອຍກໍພາວເຮັດພາວແລ້ວເນາະ. ໂດຍ. ແມ່ນ. ຂອງເອງເດ້. ແມ່ນໆ. ທາງຄອກໄກ່ເຮົາກໍຊິໄດ້ຍື່ນເນາະອ້າຍເນາະ. ຄັນວ່າຊື້ທີ່ດິນໃນນີ້ ອ້າຍຄິດວ່າໝ່ອງໃດເໝາະຄອກໄກ່ສຳລັບອ້າຍເນາະ? ໃນໂນນນີ້ແຫຼະນີ້. ໃນໂນນນີ້ມັນຊິເໝາະບໍ່? ຫຼືຢູ່ພຸ້ນບໍ່? ບໍ່ ແຕ່ວ່າເຮົາຊິຖົມດິນນີ້ເດ້ ເຮົາຊິຖົມດິນນີ້ ເພື່ອ ເຮັດນີ້ເພື່ອຍໍໄປເດ້ ຂອງເຮັດ ເຮົາເຮັດຕັ້ງໄວ້. ອັນນີ້ເຮົາກໍຕັ້ງໄວ້ນີ້ກ່ອນ ກໍຄືບ່າວສັນຍາເວົ້ານີ້ເນາະ. ບ່າວສັນຍາຊິຝັງດິນເລີຍ ແບບຍໍບໍ່ໄດ້ ແລ້ວເຮົາກໍເຮັດລະຂົວດຶງຕັດນີ້ກໍໄດ້. ແມ່ນໆ ເອົາແບບນີ້ເນາະອ້າຍເນາະ. ມັນກໍຢູ່ໃນຫົວເຮົາ ມັນກໍຢູ່ໃນຫົວເນາະ. ເອີ ກໍໄດ້. ອີກຢ່າງກໍເຮົາມີຕາໜ່າງ ເຂົາເຈົ້າລັກກໍບໍ່ໄດ້ເນາະ. ແມ່ນ ຕ້ອງໄດ້ເພີ່ມຕາໜ່າງອີກນັ້ນນີ້. ແຕ່ແລ້ວແຕ່ສະດວກໃນໃສເຂົາກໍເອົາ ບໍ່ໄດ້ຕິບໍ່ໄດ້ວ່າເນາະ. ໂດຍ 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 ໂດຍ. ພີ່ນ້ອງເອີຍ ບາດນີ້ ໂດຍ. ອັນທາງເຈົ້າຂອງທີ່ດິນກໍຢ້ານຕໍ່ໄປຫວ່າງໆເນາະ. ບໍ່ແມ່ນ ບ່າວຫຼ້າເພິ່ນບໍ່ໄດ້ເປັນອັນນັ້ນ ນີ້ ນີ້ເພິ່ນເຫັນນີ້ ພີ່ນ້ອງເອີຍ. ໂອ້ ບັດນີ້ເພິ່ນກໍຢູ່ໄກເນາະ. ເພິ່ນຢູ່ໃສນາ ເພິ່ນຢູ່ດົງມົດພຸ້ນ. ໄກດົງມົດໄປອີກ. ໄກດົງມົດອີກ. ໂດຍ. ເພິ່ນຈະພໍແລ້ວໄປຫາກໍບໍ່ເຫັນ ພີ່ນ້ອງເອີຍ. ໂດຍ. ເນາະ. ແຕ່ກີ້ລາວກໍຕັ້ງຮ້ານຢູ່ນີ້ ຢູ່ຈຸດຊຸມນີ້. ແຕ່ກີ້ລາວຂາຍເນື້ອງົວຄືກັນ. ແຕ່ກີ້ແຕ່ກ່ອນ. ໂອ້ ແມ່ນ. ລາວເປັນອັນພໍ່ຄ້າເນາະ. ແມ່ນ. ເວົ້າງ່າຍວ່າເປັນພໍ່ຄ້າ. ເຂົ້າປຸ້ນ ພວກອັນເຝີນີ້ແຫຼະ. ຕ່ກ່ອນ. ເຂົາປຸ້ນເຜີເນາະ. ໂອ້ ໂດຍ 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 ໂດຍ. ເພິ່ນເລີຍແບບຢູ່ໜ້າ. ເອົາ ແບບເປັນຈັ່ງໃດຄວາມຮູ້ສຶກລະບາດນີ້? ກໍດີໃຈ. ຮູ້ຢູ່ວ່າໃຜຊື້ໃຫ້? ຫຶ? ຮູ້ບໍ່? ຄົນທີ່ເຄີຍອັນຖົມທີ່ໃຫ້ເຈົ້າ ຮູ້ບໍ່? ແມ່ທ່ານແກ້ວ. ບໍ່. ແມ່ຕູ້. ເອີ. ກໍມີສອງຄົນນີ້ແຫຼະ. ໂດຍ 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 ໂດຍ. ແມ່ຕູ້ USA ເດີ. ໂດຍ. ແມ່ທ່ານແກ້ວກັບເຮັດເຮືອນໃຫ້ເຈົ້ານຳ. ໂດຍ. ແລ້ວກະເພິ່ນກະ ແມ່ທ່ານແກ້ວເພິ່ນກະມີບົດບາດຫຼາຍໆຢ່າງເນາະ. ຖ້າວ່າໄດ້ແທ້ເນາະ ສົມມຸດວ່າເພິ່ນໃຫ້ກະຂ້ອຍກະຊິອັນນັ້ນນະ ຂຸດອອກ. ເອີ ຂຸດເລີຍ ຂຸດເລີຍກະໄດ້ ຕາໜ່າງມັນທີ່ແນ່ມັນໄດ້ຢູ່ແລ້ວ. ນີ້ ອັນນັ້ນ ດຶງເຊືອກມານະນະ. ໂດຍ. ດຶງແຕ່ໃສອ້າຍແກ້ວເຊືອກ? ກະດຶງແຕ່ຕອນນັ້ນແຫຼະ ດຶງມາພີ້ນະ ມັນຊິຢ້ານບິດບ້ຽວຂອງເພິ່ນນະນະ. ຢ້ານບິດບ້ຽວເນາະ. ໂດຍ. ແລ້ວເຮົາກໍເອົາຕົວນັ້ນວັດເປັນຕົວຢ່າງ ວັດແລ້ວກໍດຶງມາຂຶ້ນມາອີກເນາະ. ແມ່ນໆ ເຮົາກໍເອົາເຊືອກ ເອົາເຊືອກ ເຮົາກໍເອົາເຊືອກຄືເກົ່າ ແລ້ວກໍຂຸດຄືເກົ່າເດີ ສະເດີ ລົງມືໂລດ. ໂດຍ. ອັນຖ້າໄດ້ມື້ອື່ນກໍຄ່ອຍຊິມ້າງອອກ. ເອີ ມ້າງເລີຍ. ໂດຍ. ໂອ້ ດີໃຈຂະໜາດເນາະ. ໂດຍ. ກໍສູ້ໆເນາະ ຂອງເອງ. ສູ້ໆ ນັ້ນແຫຼະ. ໂດຍ. ຄືເວົ້າກັນແຫຼະ ບໍ່ຕ້ອງອັນຈົ່ມຫຍັງຫຼາຍ ມີແຕ່ວ່າ ບໍ່ຄິດໜຶ່ງເວັນນີ້ປ່ຽນໄດ້ລະ. ເທົ່ານັ້ນ ຄືວ່າຜິດແລ້ວ ຂ້ອຍກໍຍອມວ່າຜິດເນາະ. ເຮົາເວົ້າໄປແລ້ວຜິດແລ້ວ. ໂດຍ ໂດຍ. ຂໍໂທດຂໍອະໄພ. ໂດຍ ໂດຍ ເອົາ ນັ້ນແຫຼະ. ແຕ່ກີ້ບ່າວລາວວ່າຊິຊື້ເຕົ້າໃຫ້ບໍ່ ບ່າວລາ? ຊື້ເຕົ້າໃຫ້ເພິ່ນແລ້ວ. ເທົ່າໃດອັນນັ້ນ ຈັກແສນ? ປາດໂທ້. ດຽວໆ ໄປກ່ອນ ພີ່ນ້ອງເອີຍ. ບັດສຸດທ້າຍໄດ້ທັງເຕົ້າແລ້ວ. ເອົາ ພີ່ນ້ອງເອີຍ ເພິ່ນຊິໄດ້ທັງເຕົ້າແລ້ວບັດນີ້. ໂດຍ. ອັນເຕົ້າຫາ ລອງເຮັດເດີ ໄປຫາລອງຫາໄມ້ແບກມາທີລະໜ້ອຍ ລອງເບິ່ງ ແຕ່ວ່າໄດ້ເນາະ. ໄດ້ ສົມມຸດວ່າເຮົາ ພີ່ນ້ອງ ແຕ່ວ່າໃຫ້ຊິເຜົາຕອນນີ້ ກໍຍາມຝົນຕົກເນາະ. ຜູ້ຮັບເໝົາມາແລ້ວ ພີ່ນ້ອງເອີຍ. ບໍ່ ເຕົ້າຫັ້ນທຸບຖິ້ມໂລດ ໄປໄດ້ຈັ່ງວ່າທຸບຖິ້ມໂລດ ໄມ້ມັນບໍ່ມີເດ້ບ່າວລາ. ໄມ້ມັນບໍ່ມີ ໄປຫາເອົາໄມ້ຈາກນີ້ກໍບໍ່ໄດ້. ໂອ້ ພໍດີເຂົາໄມ້ ບັດນີ້ ແມ່ນ ເອົາ ບັດນີ້ຊິເປັນທາງນີ້ອີກແລ້ວ ຈັ່ງວ່າໃຫ້ຂ້ອຍໄປຫາເອົານັ້ນອັນ ຄັນວ່າເຮົາບໍ່ປະມັນກະຖະຫຼົ່ມຢູ່ດີ ເຕົ້າຫັ້ນ ມັນໂຄະໝົດແລ້ວ ເວົ້າງ່າຍໆ ເຮົາກໍບໍ່ຢາກເຮັດ. ແມ່ນ. ດຽວຜິດຫຍັງມາກໍ ດຽວມັນໝົດແລ້ວບັດນີ້. ໂດຍ ໂດຍ. ສົມມຸດວ່າ ເອົ້າ ພື້ນໜຶ່ງເນາະ ຕົ້ນໜຶ່ງກໍຊິເອົາເປັນລ້ານ ເຮັດໄດ້ເນາະ. ແມ່ນ. ເຈົ້າກໍຕ້ອງເສຍ. ໂດຍ. ສົມມຸດວ່າ ອັນນີ້ເຮົາສົມມຸດໄວ້ກ່ອນ. ສົມມຸດ ຄັນວ່າເຮົາມີໄຮ່ມີນາ ເຮົາກໍໄປເອົາໄມ້ໃນໄຮ່ໃນນາເຮົາຄືເນາະ ອ້າຍເນາະ. ແມ່ນ. ເຮົາກະຢ່າເພິ່ງທຸບມັນເນາະ ເຜື່ອມັນມີຄົນຢາກໃຫ້ໄມ້. ໂດຍ. ກໍປະໄວ້ກ່ອນ ມີແຕ່ວ່າ ແມ່ນ ມັນກໍຫ່າງກັນ ປະໄວ້ກ່ອນກໍໄດ້ ແລ້ວແຕ່ວ່າອັນປະຖົມດິນ. ແຕ່ບ່າວສັນຍາວ່ານີ້ ຕາມເບິ່ງສະພາບນີ້ ຄັນຝົນຕົກອີກສອງເທື່ອນີ້ ຄຸເລີຍ ບໍ່ຫຍັງເລີຍ. ແຕ່ວ່າຄັນວ່າບໍ່ອັນນີ້ນີ້ ອ້າຍແກ້ວຈະບໍ່ຫັນເຮັດໄດ້ນີ້. ໂດຍ. ຄັນເອົາພື້ນເຂົ້າເຕັມນີ້ ເຮົາຈູດນີ້ຖະຫຼົ່ມເລີຍ. ກໍແມ່ນ ເພື່ອຕອນນັ້ນເຂົາໄມ້ຕິ ຍາມທະລຸໄປຕິ ຄື ແມ່ນໆ ທາງອ້າຍບ່າວລາວ່າຄົນຕາຍແລ້ວເນາະ ຜູ້ໜຶ່ງໂຍກ ຂ້ອຍກໍຢ້ານຄືກັນ. ຢ້ານຄືກັນ. ໂອ້ ແມ່ນບໍ່ ບ່າວລາ? ມັນມີອັນນັ້ນເດ້ ເຮົາເວົ້າອັນ ນີ້ແຫຼະ ຢູ່ບ້ານລຸງໂຈ້ຍເດ້ ໄປຝົນຕົກແລ້ວໄປເຂົາໄປຊົນນະ ມັນທັບ. ອ້າວ ນີ້ເຮົາກໍ ຕາຍ ຕາຍ ອັນຄົນບ້ານອີຫຍັງ ບ້ານອຳພະວັງຫັ້ນເດ້. ໂອ້. ໄປສູ່ເມຍຢູ່ບ້ານລຸງໂຈ້ຍເດ້. ໂອ້. ເຂົາກໍຈູດເຂົາຫັ້ນເລີຍໄດ໋ ຍັງເຫັນຢູ່ຊຸມື້. ບັດນີ້ມັນກະບາງແລ້ວເນາະ ຝົນຕົກໃສ່ເລື້ອຍໆ ເຮົາກໍຢ້ານຄືກັນແຫຼະເນາະ. ຍາມປາເຂົ້າໄມ້ຫັ້ນຕິເນາະ ເຂົ້າຟືນຫັ້ນແຕ່ຍອມ ທີ່ຝົນບໍ່ຕົກມັນເຮັດເນາະ. ເອົາ ບໍ່ເປັນຫຍັງຄ່ະ. ບໍ່ເປັນຫຍັງ ບໍ່ເປັນຫຍັງ ຄືວ່າແຫຼະ. ແມ່ນ. ແຕ່ວ່າເຮົາບໍ່ທຸບກໍມື້ໃດ ຖ້າສົມມຸດວ່າເຮົາຖົມກໍ ແຕ່ວ່າມີແຕ່ວ່າ ໂດຍ ຢ້ານແຕ່ເດັກນ້ອຍລູກເຈົ້າແຫຼະເຂົາໄປຫຼິ້ນເນາະ ຄືແນວໃດ. ເຮົາແຕ່ລະວັນຮັກສາອີ່ຫຼີນະ. ແຕ່ໄປເຂົ້າໃນຫັ້ນເຊື່ອວາສະໜາເຮົາອັນນັ້ນເນາະ ມັນກະອີ່ຫຼີເດ້. ໂດຍ ກໍອັນນັ້ນ ຝົນຕົກໃສ່ເລື້ອຍໆເນາະ ມັນກໍຊິບາງໄປ ບາງໄປ. ໂດຍ. ນັ້ນແຫຼະເດີ. ໂດຍ. ປາດ ພີ່ນ້ອງເອີຍເນາະ ດີໃຈນຳເພິ່ນມື້ນີ້ກະ. ໂດຍ. ອັນວັນທີ່ລໍຄອຍກໍມາເຖິງເນາະ ຫຼາຍມື້ເນາະ. ໂດຍ. ທີ່ລໍຄອຍ ບ່າວຫຼ້າກໍໄປຕາມເພິ່ນຫຼາຍມື້ບໍ່ເຫັນເນາະ. ໂດຍ. ກໍຖືວ່າມື້ນີ້ກໍເປັນຈິງແລ້ວເນາະ. ໂດຍ. ໃນລາຄາຢູ່ 10 ລ້ານ ພີ່ນ້ອງເອີຍ. ໂດຍ. ແມັດລະລ້ານ. ແມັດລະລ້ານ. ແມັດລະລ້ານ ກໍ 10 ແມັດກໍ 10 ລ້ານເນາະ. ວ່າຍາວແບບ ເຮົາກໍຍັງເວົ້າແລ້ວມື້ນັ້ນເນາະ ວ່າແມັດລະລ້ານ. ລາວກໍເວົ້າເນາະມື້ນັ້ນກໍເນາະ. ແມ່ນ ເຮົາກໍເວົ້າກັນແລ້ວເດ້ວ່າມາຈາກແມັດລະລ້ານກໍຖືກເລີຍ. ໂອ້ ສ່ຳນີ້ກະມັນຖືກຈັກແມັດ 20 ປາຍແມັດແລ້ວເດ້ເນາະ. 25 ແລ້ວແມ່ນບໍ່? ອໍ 25 ລ້ານແລ້ວເທົ່າໃດນະ? 25 ບໍ່ຮອດ. ບໍ່. ແຕ່ອັນນີ້ຂ້ອຍຊິວ່າອັນນີ້ ເຂົາຄິດວ່າອັນນີ້ມັນ ແມ່ນຫັ້ນແຫຼະ. ເອີ 23 ບໍ່? ເອີ. ເຮົາຊື້ຕອນນັ້ນເທົ່າໃດ? 14 ບໍ່? 14 ກໍ 24 ລ້ານ. 14 ຄູນອັນນ່າ ເວົ້າເງິນຊື່ ໆ. ນັ້ນ ເວົ້າແມັດ ເວົ້າແມັດ. 24 ລ້ານເນາະ. ໂດຍ. ລວມໝົດພໍດີ 24 ລ້ານ. ຍັງບໍ່ໄດ້ລວມເຖິງຖົມເດ້ຫະ. ບໍ່ ບໍ່ໄດ້ລວມເຖິງຖົມ. ບາດນີ້ຍັງຊິໄດ້ຖົມອີກໄດ໋ນີ້. ໂດຍ. ຫຼືວ່າແນວໃດເນາະ? ຕອນນີ້ເພິ່ນຄິດວ່ານີ້ມັນພຽງເດ້ນະນີ້. ລົດບໍ່ມີ. ແມ່ນ. ເຮົາໄປຖາມແລ້ວມື້ເຊົ້ານີ້ ລົດເຂົາເມືອບ້ານເບິດເລີຍ. ເອົາ ຍາມໄຮ່ຍາມນາ. ໂອ້ ຍາມໄຮ່ຍາມນາໄດ້ບໍ່ລະ? ແມ່ນແລ້ວ ລະດູຝົນເພິ່ນຊິພາເອົາລົດມາເກັບມັນເບິດເລີຍ ຕົກແລ້ງພຸ້ນເຂົາຈະໄດ້ມາໃໝ່. ໜ້າຈະເປັນປີໜ້າພຸ້ນເນາະ ອ້າຍແກ້ວເນາະ. ໂອ້ ເນາະ ເອົາ ກະຢ່າມັນ ຢ່າມັນ ຄັນເທື່ອວາສະໜາເຮົາມີຕໍ່ໄປ ເຮົາກະ ກະພໍໄດ້ ເງິນຖົມເອງ. ກະບໍ່ດອກ ເທື່ອກະໄດ້ກະຍັງດີເນາະ. ແມ່ນ ຄ່ອຍຫາໄປເນາະອ້າຍເນາະ. ໂດຍ ກະຊິຫາແບບໄປເລື້ອຍໆ. ໂດຍ ໂດຍ ໂດຍ. ລົດບໍ່ມາ ພີ່ນ້ອງເອີຍເນາະ ຈັກເຮັດຈັ່ງໃດ ທາງແມ່ເພິ່ນກະໃຫ້ຖົມເລີຍຫັ້ນແຫຼະ. ໂດຍ. ແຕ່ວ່າມັນບໍ່ມີລົດນະ ກະເອົາແຕ່ດິນໄປກ່ອນເນາະ. ໂດຍ. ເຮົາກະຄ່ອຍປັບປຸງໄປ ນີ້ເຮົາກະເຮັດຄອກກອກຄອກໄກ່ ປູກຫຍັງກ່ອນກະໄດ້ແຖວໂນ້ນ. ໂດຍ. ແມ່ນ ເຮົາ ພີ່ນ້ອງເອີຍ ອັນນ່າ ຂຸດຄອງໄວ້ນີ້ໆ ຂຸດຄອງໄວ້ນີ້ ບໍ່ໃຫ້ນ້ຳມັນໄຫຼຜ່ານໄປຫຼາຍໆ ມັນກະຊິອອກດິນ. ໂດຍ ໂດຍ ໂດຍ. ລົງມືເລີຍ ຊິຮື້ອອກໝົດພວກນີ້ນະ. ມື້ອື່ນຈະໄດ້ຮື້ເລີຍເນາະອ້າຍເນາະ. ໂດຍ. ຮື້ລົງມືເລີຍໂລດ. ຂະຫຍາຍອອກມາ. ທີແລກຢ້ານອັນນ້ຳບາດານມັນກາຍເຂດເນາະ. ກະນັ້ນແຫຼະບາດນີ້. ບໍ່ ສຸດທ້າຍກະມັນກາຍເຂດ ຄັນວ່າເພິ່ນອັນບໍ່ຂາຍນີ້ ເຮົານີ້ຈະຫຍຸ້ງເນາະອ້າຍເນາະ. ແມ່ນ. ເພາະວ່າມັນກາຍຫຼາຍເຕີບເນາະ. ໂດຍ. ເອົາ ກະຖືວ່າດີເດ້ນີ້. ໂດຍ. ເນາະ. ແມ່ນ. ເປັນຈັ່ງໃດລະບາດນີ້ ດີໃຈຄັກ. ໂດຍ. ຝັນເປັນຈິງເນາະ. ໂດຍ. ແມ່ນ. ໃນທີ່ສຸດຝັນອ້າຍແກ້ວກະເປັນຈິງອີກຄັ້ງໜຶ່ງ. ໂດຍ ພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ຢາກບອກອັນທາງແມ່ຕູ້ວ່າຈັ່ງໃດ? ມີແຕ່ອວຍພອນໃຫ້ ບໍ່ມີຫຍັງເນາະ. ໂດຍ. ໂດຍ ໂດຍ ໂດຍ. ເອົາ ເຮັດຜິດພາດປະການໃດ ຂໍໂທດຂໍອະໄພເດີແມ່ຕູ້ເອີຍ. ໂດຍ. ທີ່ເວົ້າຜ່ານມາກະຜິດແລ້ວເນາະ ກະຍອມຜິດ. ໂດຍ. ຂ້ອຍກະຍອມ. ໂດຍ ໂດຍ. ໝ່ອງໃດວ່າເຮັດຜິດເຮັດຫຍັງເນາະ ວ່າໃຫ້ເພິ່ນອັນນັ້ນ. ແມ່ນ. ໂດຍ ຜິດພາດໝ່ອງໃດກະຂໍໂທດຂໍອະໄພເນາະ. ໂດຍ ໂດຍ ໂດຍ. ຕໍ່ໄປກະຄືລູກກະບໍ່ເຮັດຄືເກົ່າ ແບບຊິປ່ຽນແປງ. ໂດຍ. ເຮົາກະຮູ້ເທົ່າບໍ່ເຖິງການ ເວົ້າງ່າຍໆເນາະ ອ້າຍເນາະ. ເທື່ອກະວັນຜິດພາດກະ ແມ່ນ ຄືວ່າຂໍໂທດຂໍອະໄພ ເຮົາກະຜິດແລ້ວເນາະ. ໂດຍ. ກະຍອມວ່າຜິດ. ໂດຍ ໂດຍ. ແຕ່ຖ້າໝ່ອງໃດຂ້ອຍບໍ່ຜິດ ຂ້ອຍກະບໍ່ຮັບ. ອັນນີ້ເຮົາຜິດແລ້ວ ຂ້ອຍຍອມຮັບ. ໂດຍ ໂດຍ. ເອົາ ມີແຕ່ວ່າຄືເກົ່າເຈົ້າ ໂດຍ ສູ້ຊີວິດຄືເກົ່າ. ໂດຍ ໂດຍ. ເນາະ. ເຮົາກະຍອມ. ແມ່ນ ແມ່ນ ແມ່ນ. ເຂົາວ່າຜູ້ໃຫຍ່ວ່າຜິດແລ້ວ ເຮົາກະຍອມຜິດ. ໂດຍ. ບໍ່ແມ່ນວ່າຜິດແລ້ວເຮົາບໍ່ຍອມຮັບ. ນັ້ນແຫຼະ ກະຄືເພິ່ນໃຫ້ກຳລັງໃຈຊຸມເຈົ້າຫັ້ນແຫຼະ ເພິ່ນ ໂດຍ ສົ່ງເສີມຊຸມເຈົ້າໃຫ້ໄດ້ດິບໄດ້ດີ. ໂດຍ. ເນາະ ກະຄົນຂະຫຍັນເຮົາກະຕ້ອງ ໂດຍ ສູ້ຕໍ່ໄປເນາະ. ໂດຍ. ອາໄສອັນຄວາມຂະຫຍັນຂອງເຮົານີ້ລະ. ໂດຍ. ສູ້ໄປເດີ. ໂດຍ. ຄືແບບວ່າຫາໂນ່ນຫານີ້ ເຮັດຢູ່ເຮັດກິນໂນ່ນນີ້ກະໂອເຄ. ໂດຍ. ກະເຮັດຊີວິດປະຈຳວັນ. ຊີວິດປະຈຳວັນຂອງເຈົ້າເດີ. ໂດຍ. ກະສູ້ໄປຄືເກົ່າ. ມື້ໃດກະແບບ ເຮົາກະເທື່ອກະຢ້ານຝົນຕົກແຮງອະໄລ ອັນນັ້ນກະບາງມື້ກະບໍ່ໄດ້ໄປ. ຖ້າຝົນຕົກກະບໍ່ຕ້ອງໄປດອກ. ໂດຍ. ເລື່ອງງົບປະມານຄ່າສ້າງກະ ໂດຍ ຄືເວົ້າຫັ້ນແຫຼະ. ໂດຍ. ກະກິນນຳເຮົາຄືເກົ່າ. ໂດຍ. ກະປົກກະຕິຄືເກົ່ານັ້ນແຫຼະ. ເພາະວ່າຊ່າງເພິ່ນກະມີເຫດຜົນ ເພາະວ່າລູກເພິ່ນກະປ່ວຍເດ້ ຊ່າງ. ແມ່ນ. ໂອ້ ລູກເພິ່ນກະບໍ່ສະບາຍ. ໂອ້ ລູກເພິ່ນກະຫາເງິນຊື້ເຂົ້າ. ໂດຍ. ແລະເພິ່ນກະ ກະວ່າລະກະໄດ້ຕໍ່ລອງກັນ ມື້ນັ້ນກະເວົ້າ. ໂດຍ. ອັນ ໂດຍ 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 ກະພໍດີອີ່ຫຍັງວ່າເພິ່ນວ່າ 30 ລ້ານເນາະ. ໂດຍ. ແຕ່ວ່າລະກະຕໍ່ 15 ລ້ານ ແລ້ວເພິ່ນວ່າຂໍກິນເຂົ້ານຳໄດ້ບໍ່? ໂດຍ. ແຕ່ວ່າເຮົາກະບໍ່ຊັດເຈນເອງເນາະວ່າ ໂດຍ ກິນຈັກຄາບ ເຮົາກະບໍ່ໄດ້ຖາມເພິ່ນເນາະ ເພິ່ນກະ ໂດຍ ບາດນີ້ມາໄກອີກ ເພິ່ນກະມາໄກອີກ. ບາງຄົນເວົ້າວ່າ ອັນ ໂດຍ ບາງຄົນ ບາງ FC ເມັ້ນເຂົ້າມາວ່າ ໂດຍ ບ່າວຫຼ້າຄືອັນ ຫຍັງແຫຼະ ວ່າໃຫ້ກິນເຊົ້າເພນແລງເນາະ. ມັນກະ ກະຄືທາງບ່າວຫຼ້ານີ້ກະບໍ່ເຂົ້າໃຈພີ່ນ້ອງ. ກະຄືເພິ່ນຄິດວ່າຄືຊ່າງບ້ານເຮົາກິນແຕ່ຕອນເພນເນາະ. ນັ້ນແຫຼະ. ແຕ່ວ່າຜິດພາດໝ່ອງໃດກະຂໍໂທດຂໍອະໄພເນາະ. ແມ່ນ ໂດຍ ໂດຍ. ແຕ່ວ່າ ບັດນີ້ທາງພີ່ເຂົາ ແຕ່ວ່າບັດນີ້ ຊິເຄີຍກິນແລ້ວເດ້. ບັດນີ້ ບໍ່ ໂດຍ ໂດຍ ແມ່ນ. ເຂົາເດີນທາງໄກນະ. ໂດຍ ບ່າວຫຼ້າກະເຫັນໃຈ ມານອນມັນນີ້ ບັດນີ້ບໍ່ຕ້ອງຕື່ນແຕ່ເຊົ້າມາເຮັດວຽກເລີຍ. ໂດຍ ກະເລັ່ງຢາກໃຫ້ມັນແລ້ວໄວ. ແມ່ນ. ຖ້າວ່າກັບໄປກັບມາ ນ້ຳມັນລົດເຮົາ ມັນ ກັບເຮົາ ອັນນັ້ນນະ ກະມັນຊິຫຼາຍນະ. ລາວວ່າມັນບໍ່ຄຸ້ມ. ແມ່ນ ມັນບໍ່ຄຸ້ມ. ລາວກະເວົ້າກັບບ່າວຫຼ້າຢູ່. ໂອ້ ລາວກະຂໍບັດນີ້ ລາວວ່າບໍ່ມີເງິນນັ້ນຊື້ເຂົ້າ ລາວກະມາເບີກໄປ ແລ້ວກະແບບວ່າຫາເງິນປົວລູກນຳແດ່. ໂດຍ ລູກບໍ່ສະບາຍນະ. ໂດຍ ລູກເປັນພິການເຄິ່ງໜຶ່ງລາວວ່າ. ໂດຍ ຈັກຊິເຮັດຈັ່ງໃດ ກະເຫັນໃຈຊ່າງຢູ່ພີ່ນ້ອງເອີຍເນາະ. ໂດຍ ກະເລີຍວ່າ ບ່າວຫຼ້າກະເລີຍວ່າ ເອົ້າ ໂອເຄ ສະນັ້ນກະກິນເລີຍ ຢາກກິນສາມຄາບກະຈັດໄປເລີຍ. ໂດຍ ທາງແມ່ເພິ່ນກະບອກວ່າ ບໍ່ຕ້ອງເວົ້າຫຍັງ ຫາແດ່ເດີ ເພິ່ນວ່າ. ສົດວ່າເວລາມີກະ ໂດຍ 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 ຈັດໄປເລີຍ. ອັນເທື່ອມີກະໃຫ້ເພິ່ນກິນ ບໍ່ມີກະບໍ່ໃຫ້. ນັ້ນແຫຼະ ແມ່ນ ແມ່ນ ສູ້ໆຕໍ່ໄປກະ ໂດຍ ລາວກະອົດອອມອັນ ໂດຍ ປະຢັດເອົານຳແດ່ ແລ້ວກະອົດຫາຢູ່ຫາກິນໃຫ້ເພິ່ນກະບໍ່ເປັນຫຍັງເນາະ. ກະໄປປົກກະຕິນັ້ນແຫຼະ. ໄປປົກກະຕິ. ເວົ້າງ່າຍໆວ່າ ຄືທາງອ້າຍແກ້ວນີ້ ເວລາເພິ່ນອັນວ່າງວຽກ ເພິ່ນກະໄປຫາ ໄດ້ກະໃຫ້ກິນ ບໍ່ໄດ້ກະຊື້ເອົາເນາະ ບ່າວຫຼ້າເນາະ ບາດນີ້ເນາະ. ປະມານນີ້ແຫຼະ ເວົ້າງ່າຍໆເນາະ. ໂດຍ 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 ໂດຍ. ເທື່ອຂ້ອຍກະມີ ຂ້ອຍກະໃຫ້ບໍ່ໄດ້ໄປຫາ ສົດວ່າກະຊື້ແດ່ ບໍ່ຊື້ແດ່. ໂດຍ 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 ປະມານນີ້ແຫຼະ ກະບໍ່ເປັນຫຍັງ ແມ່ນ. ເນາະ. ແຕ່ນ້ຳນີ້ຂ້ອຍກໍຊື້ ໂດຍ ນ້ຳນີ້ບໍ່ຂາດ. ໂດຍ ໂດຍ ແຕ່ອັນນັ້ນ ຍາມແດດຂ້ອຍຊິເວົ້າວ່າ ງ່າຍໆເນາະ ມັນສອງຕຸກ ໂດຍ ສອງຖັງ. ແມ່ນ ອັນນັ້ນບໍ່ເປັນຫຍັງດອກ ບໍ່ເປັນຫຍັງດອກອ້າຍ ອັນນັ້ນ ສູ້ໆໄປ. ແຕ່ນີ້ເຮົາເວົ້າເລື່ອງຈິງເນາະ. ຖ້າບໍ່ມີຫຍັງກໍມາບອກບ່າວຫຼ້າເດີ. ຄັນວ່າເຮືອນມັນລຸກນີ້ກໍບໍ່ດົນເນາະບ່າວຫຼ້າເນາະ. ບໍ່ດົນ ບໍ່ດົນ. ກໍມີແຕ່ວ່າ ອັນຈົ່ງພູມໃຈໄວ້ເດີ ໂດຍ ພູມໃຈໄວ້ ຜູ້ໃຫຍ່ເພິ່ນເບິ່ງ. ໂດຍ ທຸກໆຄຳທີ່ເຈົ້າເວົ້າຫຍັງອອກໄປກໍເພິ່ນເບິ່ງ. ກິນທຸກວັນປົກກະຕິນັ້ນແຫຼະ. ໂດຍ ໂດຍ ໂດຍ. ອັນຖ້ານັ້ນກໍວ່າມາແລງໃຫ້ຊິໄປຈັບຂຽດ. ເອີ ນັ້ນແຫຼະ ຈັບມາ ອັນນີ້ກໍ ໂດຍ ຊ່າງບໍ່ໄດ້ເຮັດສອງມື້ເດ້ ເພິ່ນລໍວັນສິນ. ໂດຍ ແຕ່ບາງຄົນກໍວ່າບໍ່ໃຫ້ເຮັດ ບໍ່ໃຫ້ຍໍວັນຄານ ຊິເອົາຈັ່ງໃດດີບໍ່ ສັນຍາ. ກໍແລ້ວແຕ່. ແມ່ນ ແລ້ວແຕ່ທາງ ເອົາທາງແມ່ຮັກເພິ່ນເວົ້າເລີຍ ເພິ່ນຊິວ່າເອົາວັນໃດກໍແລ້ວແຕ່ ບອກເພິ່ນ. ແຕ່ວ່າຄົນກໍເມັ້ນມາຫຼາຍວ່າມັນ ແມ່ນ ອັນນ່າ 2 ຄ່ຳມັນຍັງເປັນວັນຄານຢູ່. 2 ຄ່ຳວັນຄານບໍ່ ບ່າວຫຼ້າ? ແມ່ນບໍ່ ວັນຄານ? ເອີ 1 ຄ່ຳໜຶ່ງວັນຈັນ 2 ຄ່ຳວັນຄານ 3 ຄ່ຳວັນພຸດ ພຸ້ນໄດ໋ຊະ. ເນາະ ເບິ່ງ. ແມ່ນ 1 ຄ່ຳວັນຈັນ ເອົາ ວັນຈັນເປັນຫຍັງບ່າວຫຼ້າ? ມັນບໍ່ແມ່ນເດ້. ບໍ່ແມ່ນ ບໍ່ແມ່ນ ວັນຈັນເດືອນດັບ. ອໍ ວັນຈັນເດືອນດັບນະ. ແມ່ນ. ມັນເປັນ 1 ຄ່ຳ ວັນ ຂ້ອຍກໍວ່າ ມັນເປັນ 1 ຄ່ຳວັນຄານ. ນັ້ນກໍ 2 ຄ່ຳວັນພຸດກໍຖືກແລ້ວຊະ. ເອົາ 2 ຄ່ຳບໍ່ຫະ? ແມ່ນ. ວ່າສັນຍາວ່າຈັ່ງໃດ? ໂດຍ ບໍ່ ອັນຖາມທາງແມ່ຮັກບ່າວຫຼ້າເລີຍ ເພິ່ນວ່າເອົາວັນໃດກໍແລ້ວແຕ່ເພິ່ນເນາະ ອ້າຍແກ້ວ. ທາງຂ້ອຍກໍຊິໄປ. ແຕ່ວ່າຄົນກໍເມັ້ນມາວ່າບໍ່ໃຫ້ເອົາວັນຄານເດີ ເພິ່ນວ່າ. ແມ່ນ ມັນຈະເປັນວັນແຂງ. ເອີ ນັ້ນແຫຼະ ຫຼືວ່າແນວໃດກໍແລ້ວແຕ່ເຈົ້າ ເຈົ້າຄິດວ່າວັນຫຍັງ? ຂ້ອຍກໍບໍ່ກ່ຽວແລ້ວເນາະ. ເພິ່ນໃຫ້ວັນໃດກໍເອົາເນາະ. ແມ່ນ ຖືກວັນໃດກໍຂ້ອຍກໍເອົາ. ເຮົາກໍຊິປຶກສາກັນຫຼາຍໆຄົນ ທາງທີມງານເຮົານີ້ແຫຼະເດີ. ໂດຍ. ໂທໄປຖາມວ່າ ກໍນັ້ນ ຄືທາງອ້າຍພ້ອມມື້ໃດ ທາງຜູ້ໃຫຍ່ໃຈດີພ້ອມມື້ໃດ ຂ້ອຍກໍແບບຊິບອກຄົນເນາະ. ໂດຍ ໂດຍ. ໃຫ້ເຂົາມາຊ່ອຍເຮົາ. ໂດຍ. ໂດຍ ໂດຍ ໂດຍ. ຈັ່ງເຮົາຊິໄດ້ບອກຖືກເພິ່ນ. ແມ່ນ ກະນີ້ແຫຼະ ຟັງເບິ່ງສອງສາມມື້ນີ້ ໂດຍ. ມັນຖືກວັນຄານເນາະ. ໂດຍ. 1 ຄ່ຳ ໜ້າຈະເປັນ 2 ຄ່ຳບໍ່ ຫຼືແນວໃດ ກໍຍັງບໍ່ແນ່ໃຈ ດຽວເຮົາຕ້ອງປຶກສາຫຼາຍໆຝ່າຍກ່ອນເນາະ. ໂດຍ. ເອົາ ພີ່ນ້ອງ ແລ້ວແຕ່ ໂດຍ ຜູ້ໃຫຍ່ໃຈດີສະດວກມື້ໃດ ຂ້ອຍກໍເອົາມື້ນັ້ນ ຂ້ອຍກໍບໍ່ຕິແລ້ວ ຂ້ອຍເນາະ. ໂດຍ ໂດຍ. ໂດຍ ນັ້ນແຫຼະ. ໂດຍ ເອົາ ບໍ່ມີຫຍັງຫຼາຍເດີ. ໂດຍ. ເອົາ ຄລິບນີ້ກໍເນາະ ພີ່ນ້ອງກໍມາແຈ້ງຂ່າວດີ ທາງອ້າຍແກ້ວເພິ່ນ ທາງຊ່າງເພິ່ນກໍມາ. ໂດຍ. ເນາະ ອ້າຍເວີນ ທາງຊ່າງວ່າທາງເຈົ້າຂອງດິນ ເຈົ້າຂອງດິນເພິ່ນກໍເວົ້າແລ້ວ. ໂດຍ. ເພິ່ນກໍວັດໃຫ້ເປັນທີ່ຮຽບຮ້ອຍເນາະ ວ່າສັນຍາເນາະ. ແມ່ນ. ເອີ ກໍເປັນທີ່ຮຽບຮ້ອຍເພິ່ນວ່າ. ໂດຍ. ຕາມນີ້ເລີຍ ເພິ່ນວ່າເປະ ຍ່າງເມືອເລີຍ ເພິ່ນບໍ່ມີການຂໍເພິ່ນວ່າ. ເພິ່ນກໍເຫັນຝົນຕົກເດ້ ເພິ່ນພາວເດ້ ເພິ່ນວັດຢູ່ໄກນຳ. ເນາະ ເອົາ ໂອເຄ. ໂດຍ. ເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກໍມາແຈ້ງຂ່າວດີທາງອັນ ໂດຍ ອ້າຍແກ້ວເພິ່ນ ມື້ນີ້ກໍເປັນວັນດີຂອງເພິ່ນ ໄດ້ດິນເພີ່ມ ກໍວ່າເນາະ. ໄດ້ດິນເພີ່ມ ໂດຍ ໂດຍ. ເພາະວ່າທາງງົບປະມານນຳ ອັນຊື້ດິນນີ້ມີແລ້ວວ່າຊັ້ນຊະ ມີແຕ່ວ່າ ໂດຍ ໃຫ້ເຈົ້າອັນນັ້ນຊະເນາະ. ໂດຍ. ເພິ່ນມາ ມື້ໃດກໍຕານາງເລີຍ. ເອີ ຮູ້ຕານາງເລີຍ. ຄືມື້ອື່ນຂ້ອຍກໍຊິລົງມືເຮັດຄືເກົ່າ. ໂດຍ ທາງບ່າວສັນຍາເພິ່ນກໍຊິເຮັດອັນຄອກໄກ່ເລີຍ. ໂດຍ. ຊ່ອຍເພິ່ນເຮັດວຽກຄອກໄກ່ເລີຍເນາະ. ໂດຍ. ເອົາ ໂອເຄ. ເທື່ອຕອນເຊົ້າຂ້ອຍກໍຊິຮື້ຕານາງກ່ອນ. ໂດຍ ໂດຍ ໂດຍ. ແບບສາຍໆເຮົາກໍເຮັດຄອກໄກ່ກໍໄດ້. ໂດຍ ໂດຍ. ກໍເຮັດນຳກັນນັ້ນແຫຼະ ໂດຍ ບໍ່ແມ່ນວ່າໃຫ້ຜູ້ດຽວເຮັດ ຂ້ອຍກໍ ໂດຍ ໂດຍ ໂດຍ. ພໍໄດ້ຈັບໄດ້ຊ່ອຍນັ້ນແຫຼະ ໂດຍ ເລັກໆນ້ອຍໆ. ແມ່ນ ແມ່ນ. ອວຍພອນໃຫ້ທາງແມ່ຕູ້ເພິ່ນເບິ່ງດູ. ໂດຍ. ເອົາ ຂໍມອບຂອບໃຈເດີ ທາງແມ່ຕູ້ທີ່ຊ່ວຍເຫຼືອຄອບຄົວອ້າຍແກ້ວ ທຸກສິ່ງທຸກຢ່າງກໍຂອງແມ່ຕູ້ນັ້ນແຫຼະ ບໍ່ໄດ້ລືມບຸນຄຸນ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເອີຍ ໃຫ້ສຸຂະພາບແຂງແຮງເດີ ຢ່າເຈັບຢ່າໄຂ້ ໃຫ້ສຸຂະພາບແຂງແຮງທຸກຄົນນັ້ນແຫຼະ. ໂດຍ ໂດຍ ໂດຍ. ຢູ່ດີມີແຮງທາງຄອບຄົວແມ່. ໂດຍ. ສາທຸ. ໂດຍ ສາທຸ ສາທຸ ພີ່ນ້ອງ. ກໍຄືທາງອ້າຍແກ້ວກໍອວຍພອນບໍ່ຄ່ອຍເກັ່ງເນາະ ແມ່ນ ຜິດພາດໝ່ອງໃດກໍຂໍໂທດຂໍອະໄພພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍເຮົາກໍມາແຈ້ງຂ່າວດີນຳບ່າວຫຼ້າພີ່ນ້ອງເອີຍ. ເຮົາກໍດີອົກດີໃຈນຳແມ່ຕູ້ເພິ່ນພີ່ນ້ອງ ທີ່ຊື້ທີ່ດິນໃຫ້ອ້າຍແກ້ວ ທາງອ້າຍແກ້ວກໍເລີ່ມຊິເຮັດວຽກເຮັດງານເນາະ ກໍຄືທາງບ່າວສັນຍານີ້ກໍຊິເລີ່ມເຮັດຄອກໄກ່ໄດ້ພີ່ນ້ອງນີ້ເນາະ. ເພາະວ່າທາງເຮົາກໍຫຼາຍມື້ຫຼາຍເວັນແລ້ວ ເຮົາກໍລໍຕະຫຼອດເນາະພີ່ນ້ອງເນາະ ຈົນກວ່າມາເຖິງວັນນີ້ ເຮົາກໍເລີ່ມຊິໄດ້ເຮັດຄອກໄກ່ໃນມື້ອື່ນພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ເຮົາກໍຊິໄດ້ອຳລາພາຈາກພີ່ຈາກນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.